ສໍແມ່ເດີ. ເອີຍ ເພິ່ນ ເຫັນບໍ່? ບໍ່ສໍແມ່ເດີ. ກາງນັ້ນແຫຼະ ໄປດັກຈຶ້ງ. ມີແຕ່ສອງມື້ ສອງສາມຄືນ. ສອງມື້ ສອງມື້ຊື່ ໆ. ໄປກັນເດີ ໄປບໍ່? ສະຫວັນນຳພໍ່ບໍ່? ສະຫວັນນະເຂດ. ໂດຍ. ອ່ະ ພີ່ນ້ອງເອີຍ ເດີນທາງ ຫຼັງຈາກມາແຕ່ບ້ານນ້ອງພິນເພເນາະ ໄປຂຶ້ນເຮືອນເພິ່ນ ແລ້ວກະຊິໄປເອົາແມ່ເພເນາະ ແລ້ວກະລູກສາວເພິ່ນມາຫຼິ້ນເຮືອນຍ່າເພິ່ນເພເນາະ ເຮືອນແມ່ບ່າວນົງແຫຼະ ເລີຍວ່າຊິຂອບຊິລາທາງຄອບຄົວກ່ອນເພເນາະ ໄປສະຫວັນນະເຂດເພເນາະ ກັບທີມງານ. ເອົາ ຈະໄດ້ກັບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເພເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ຊິໄປເອົາແມ່ ແລ້ວກະເອົາເຄື່ອງເອົາຂອງຢູ່ເຮືອນໄປແລ້ວເນາະ ຈະອອກເດີນທາງເລີຍ. ຕອນນີ້ກະ 1 ໂມງແລ້ວ ຮອດພຸ້ນກະຈັກໂມງແລ້ວເນາະ ເພາະບ່າວນົງກະບໍ່ທັນເຄີຍໄປຈັກເທື່ອເນາະ ສະຫວັນນະເຂດ ບ້ານບ່າວຕຽງເນາະ FC ກະໃຫ້ ຄັ້ງແລກເນາະ. ແມ່ນ FC ກະໃຫ້ ຄັ້ງແລກ ຄັ້ງແລກໝົດບໍ່? ແມ່ນ. FC ກະວ່າໃຫ້ໄປຢ້ຽມໄປຢາມແດ່ເນາະ ກະຢ້ຽມຢາມເບິ່ງເນາະ ບ່າວນົງກະເອົາລົດເອງໄປເນາະ ແຕ່ບ່າວນົງກະຍັງບໍ່ທັນຊຽນໃນການຂັບຂີ່ໄປໄກນະເນາະ ຄືແຖວນີ້ເຮົາກະເຄີຍຂັບເຄີຍຂີ່ ແຕ່ກະບໍ່ວ່າເກັ່ງສ່ຳໃດກະບໍ່ຊຽນດອກເນາະ ໄປໄກແດ່ ແຕ່ກະຄ່ອຍໄປເອົາຫັ້ນແຫຼະ ເພາະວ່າໄປນີ້ກະບໍ່ແມ່ນວ່າໄປຫຼິ້ນໄປທ່ຽວຫຍັງເນາະ ບ່າວນົງຢາກໄປບຸນເນາະ ເອົາບຸນນັ້ນແຫຼະ ເພາະວ່າແຫ່ພະໄຕປິດົກເນາະ ຂອງປະຫວັດສາດໃນປະເທດລາວເນາະ ປະຫວັດສາດລາວເລີຍກະວ່າໄດ້ເນາະ ມັນບໍ່ມີແຫຼະ ແມ່ນແຫຼະ ເພາະວ່າເປັນຕົວພິມເປັນພາສາລາວ ແຕ່ກີ້ເປັນພາສາໂຕທຳ ຫຼືວ່າພາສາປາລີເນາະ ປາລີສັນສະກິດ ມັນ ເຮົາແປບໍ່ໄດ້ນະ ຕົວນີ້ເພິ່ນຊິແປໃຫ້ໝົດ ຄືບ່າວຕຽງວ່າແຫຼະ ນະໂມກະຊິແປຫຍັງ ແມ່ນບໍ່? ທຳໂມຊິແປຫຍັງ ແມ່ນບໍ່? ໂດຍ ເປັນພາສາລາວ ສັງໂຄເປັນຈັ່ງໃດ ເຮົາກະຊິໄປຮູ້ເນາະ ໃນມື້ອື່ນພຸ້ນເພິ່ນຊິແຫ່. ບ້ານຫຍັງ? ຈັ່ງໂຕນັ້ນແຫຼະ ໂຕນະຄອນ ຢູ່ສະຫວັນຫັ້ນແຫຼະ ນະຄອນໄກສອນຫັ້ນແຫຼະ. ຢູ່ເມືອງເລີຍ? ເມືອງເລີຍ ແຫ່ຢູ່ເມືອງເລີຍແມ່ນບໍ່? ກະບໍ່ແມ່ນວ່າໄປຫຼິ້ນໄປທ່ຽວດອກ ແຕ່ວ່າຢາກໄປອັນນັ້ນແຫຼະ ສຳຄັນທີ່ສຸດຄືຢາກໄປຕອນນັ້ນເນາະ ຈຸດປະສົງທີ່ບ່າວນົງຢາກໄປ ເພາະວ່າໄດ້ ເປັນໂອກາດດີເລີຍເນາະ ແມ່ນ ທີ່ໄດ້ໄປຢ້ຽມ ຢ້ຽມຢາມເລີຍ ຢ້ຽມຢາມບ້ານບ່າວຕຽງເພິ່ນ. ໂດຍ ຈະໄດ້ເຫັນເປັນຄັ້ງແລກ. ແມ່ນ ກະໄປເອົາບຸນນຳກັນເດີພີ່ນ້ອງເດີເນາະ. ເອົາບຸນເອົາກຸສົນນຳກັນ ເອີ້ນວ່າຂໍໂມບຸນນຳກັນເນາະ ເພາະວ່າມີສັງຄະທານນຳແດ່ນີ້ແຫຼະເຮັດ ເພາະວ່າທັງມີຜູ້ໃຫຍ່ເພິ່ນ ທັງບ່າວຕຽງແດ່ເນາະ. ໄປ ໄປເອົາລູກສາວກ່ອນ. ໂອເຄ ໄປພີ່ນ້ອງເອີຍ ໂອ້ ໄປເອົາລູກເອົາເຕົ້າກ່ອນ. ໄປ ໄປ ໂຊ ໂຊ ໄປ ນີ້ພີ່ນ້ອງເອີຍ ພໍ່ບ່າວນົງ ແຕ່ລະມື້ແຕ່ລະວັນ. ໂອ້ ເອົາພໍ່ ໃສ່ແລ້ວ ໄປເດີ ໄປເດີ. ໄປເນາະ. ໃຊ້ເອົາຕຽມເຄື່ອງເດ້ ມາເລີຍເດ້. ແລ້ວເຂົາຈະເອົາຫຍັງ? ບໍ່ເຖິງເມື່ອນະ ຫຼາຍໂພດ ໃຜຊິກິນ? ມາຕອນແມ່ ເອົາໃຫ້ຜູ້ໃຫຍ່ກິນນຳ ແລ້ວກໍເອົາໃຫ້ພວກ ໃສ່ຖົງ ໄດ້ແລ້ວ ນີ້ເດ້ ລູກສົ້ມໂອ ໄດ້ແລ້ວ ໄດ້ແລ້ວ ໃຫ້ຜູ້ໃຫຍ່ຕົ້ນໜຶ່ງ ນີ້ໜົງ ບໍ່ ສົ້ມ ຢ່າແລ້ວ ສົ້ມແຊວ ອີ່ໝໍຢາກເອົາເມືອເດ້ ແກງເດ້. ໂອ້ USB USB ພີ່ນ້ອງເອີຍ ຕາຍ ກັບກ່ອນ ໄປເດີ ໄປເດີ ໄປ ໄປ. ໄປ ໄປ. ຂຶ້ນ ຂຶ້ນ ຫຍັບມານີ້ເດີ. ນັ້ນນະ ບ່າວຢູ່. ໂອເຄ ໄປພີ່ນ້ອງເອີຍ. ໄປພີ່ນ້ອງເອີຍ ຮອດແລ້ວ ເອົາເຄື່ອງເອົາຂອງກ່ອນ. ໄປ ລ້າງຊ້ຳບໍ່ລ້າງພີ່ນ້ອງ ຕູ້ເຫື່ອແຕກເຫື່ອແຕນ ໄປກໍເປື້ອນຄືເກົ່າ. ເອົາເລີຍ ຄືບໍ່ເອົາຕົວນີ້. ໂອ້ ສະພາບ ໄປ ເອີຍ ພໍ່ໄປກ່ອນເດີ ພໍ່ໄປກ່ອນເດີ. ຢ່າສໍເດີເວີຍ ຢ່າສໍແມ່ເດີ ເຫັນບໍ່? ບໍ່ສໍແມ່ເດີ. ໄປ. ໃສ ຢ່າເດ້ ນັ້ນເດ້. ໂອ້ ຖົງໃຫຍ່ອີ່ຫຼີ ຖົງນ້ອຍບໍ່ມີບໍ່ ຖົງນ້ອຍ? ໃສ່ລົດນະ ຕົວນັ້ນໃສ່ລົດ. ຮະ ເອົາມາຢາຂີ້ປວດ ກົວໄວ້ຢາຂີ້ປວດພີ່ນ້ອງ. ອຸ້ຍ ສີກຽມໂມະລຸກ. ເຂົ້າເຈົ້າ ຍັງຫັ້ນແຫຼະ ຕາມສະບາຍ ຂີ້ກຽມ ຂີ້ກຽມຂີ້ກອບ. ໂດຍ. ຢ່າໄຫ້ເດີ. ບໍ່ໄຫ້ດອກ. ເຄີຍ ໄປ ເຄີຍຫ່າງກັນຈັກດົນຈັກເທື່ອຢູ່ບໍ່? ບໍ່. ຮະ? ບໍ່. ສູງສຸດຈັກມື້? ປະມານ ບໍ່ໄດ້ຫ່າງນະ ໄປນຳກັນຫັ້ນແຫຼະ ໄປດາກຈຶ້ງ. ມີແຕ່ສອງມື້ ສອງສາມຄືນ ສອງມື້ ສອງມື້ຊື່ ໄປກັນເດີ ໄປບໍ່? ສະຫວັນນຳພໍ່ບໍ່? ນ້ອຍຈະເປັນຫຍັງ ຂີ່ລົດເຈົ້າຂອງ ໄປໂລດແຫຼະ ຊິງໂລດ. ໄປ. ເຫັນບໍ່ ເຈນນີ້ມາປີກ່ອນ ສ່ຳນີ້ເລີຍ. ມານີ້ບໍ່? ເອົ້າ ໄປ ແມ່ນ ມາ ແມ່ນເດ້ ຕອນນັ້ນເດ້ ນ້ອງເປັດຫັ້ນນະ ຕອນເຈີບ່າວຕູນ ກະໜາເນາະ ກະໜາໄປເນາະ. ຕົກແລງຍັງໄປຫະ. ທາງສະດວກສະບາຍກັນ. ຍິ້ມເລີຍ ເຈົ້າຊ່ອງລືມ ຍິ້ມເລີຍເດ້. ອັນນີ້ເຄື່ອງເອົາໄວ້ນີ້ເດີ. ໃສ ໂອເຄ ໄວ້ເສື້ອຜ້າແຫຼະ ໄວ້ໄປແຈກ ມັນບໍ່ເບິດ. ຕຸກກະຕາເດີນະ ເຈົ້າຈະໄດ້ເຈົ້າເລືອກເອົາເດີ ຕຸກກະຕາ ມາເບິ່ງດູ. ນີ້ເພິ່ນ ເດັກນ້ອຍເພິ່ນຢາກໄດ້ກໍແບ່ງກັນ. ຕຸກກະຕາເພິ່ນ ຜູ້ໃຫຍ່ເພິ່ນໃຫ້ມາແຈກ ຈັກຊິມັກບໍ່ມັກ ຈັກຊິມັກຢູ່ບໍ່. ດຽວເຈົ້າຕ້ອງໄປຊັກກ່ອນເດີ ຊັກເອົາເດ້ ເພາະມັນເປັນມືສອງ ຊັກເອົາ. ໄປ ໄປ ເອົາ ນະ ໄປກ່ອນເດີ ໄປກ່ອນເດີ ໂອ້ຍ ໄປກ່ອນເດີ ກອດລູກ ກອດເມຍກ່ອນເດີ ກອດເມຍກ່ອນແຫຼະ. ໂອ້ຍ ກອດແລ້ວ ເມຍນ້ອຍໃຈເດ້ ກອດລູກ ກອດແລ້ວ. ໄປກັນເດີ ໃສ່ເກີບເດີ ບາຍບາຍ ບາຍບາຍ ເກີບເດ້ ໄປຢ້ຽມສະຫວັນນະເຂດ. ໄປ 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 ໄປ. ເອົາ ຖົງເດ້ ໄປມາພີ້ກໍໄດ້ຄົນໜຶ່ງ ບໍ່ໄດ້ໃສ່ຖົງບໍ່? ປະທານເຈັບບໍ່ໃສ່ຖົງບໍ່? ປະທານ ເຄື່ອງປະທານ ເປັນຫອບຢູ່ຫັ້ນເລີຍ. ໃຜຊິມານັ່ງນຳ ເຈົ້າບໍ່? ໂດຍ ໄປກໍໄດ້ ໄປນັ່ງກໍໄດ້. ຝົນຖືກຝົນ ໄປພີ່ນ້ອງເອີຍ ຊິອອກເດີນທາງກ່ອນເດີພີ່ນ້ອງເດີເນາະ. ກະຂໍຂອບໃຈຂອບຄຸນພີ່ນ້ອງທີ່ເຂົ້າຕິດຕາມຮັບຊົມເນາະ ວ່າເຮົາຊິເດີນທາງໄປຄັ້ງນີ້ ກະໃຫ້ກຳລັງໃຈທາງທີມງານນີ້ເດີພີ່ນ້ອງເດີເນາະ ໄປຢ້ຽມໄປຢາມ. ກະຢູ່ດີມີແຮງໝົດສູ່ຄົນພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ. ໂດຍ ໄປ ໄປ ເຈີກັນ ບາຍບາຍ ສະຫວັນນະເຂດ. ໂດຍ.